ເອົາ ຜ່ານການກວດມອງພີ່ນ້ອງເອີຍ ມື້ກີ້ນີ້ເບິ່ງລາວໃນນາວຈິກໆ ຖືວ່າຜົນງານເຮົາກໍຫຼາຍເຕີບເລີຍ ໄດ້ປາພີ່ນ້ອງ. ໂອ້ ນີ້ໄດ້ປານາງ ປາຂະໝາດກໍມີ ປາຂະໝາດແມ່ນບໍ່? ບັກໃຫຍ່ເດ້ ລາວນາວແຮ ນຸ່ງຊົງນຸ່ງເສື້ອ ນີ້ປາພີ່ນ້ອງເອີຍ ພໍໄດ້ກິນບ້ານເຮົາ. ນີ້ແຫຼະ ນາຍໜ້າເພິ່ນແຫຼະ ເພິ່ນແຫຼະນຳພານີ້. ປານີ້ຍັງບໍ່ໄດ້ປົດ ເອົາແຕ່ມອງນັ້ນຫຼາຍ. ເພິ່ນລາວນາວ ລາວນາວຢິກໆເດ້ ກວດມອງພີ້ພີ່ນ້ອງເອີຍ ທຳມະຊາດ ສາຍເຊັມນ້ຳເມືອງຮຽງ. ກວາດມອງກິນຍາມກາງເວັນ ອາກາດແນວນີ້ເນາະ ເໝາະສົມພຸ້ນ ເຈື່ອນໝົດຕາພັງເຊ ນ້ຳຂຶ້ນປີນີ້ເນາະ. ໂອ້ ໂອ້ ທາງລຸ່ມທາງໃຕ້. ເຫັນບໍ່ເນາະ? ຊົງນຸ່ງເສື້ອທຳມະຊາດ ຕົວນີ້ກໍປົດປາ ປົດປາກໍກິນເຂົ້າ ປີ້ງປາມາກິນ ຕົວນີ້. ໂອ້ ໄດ້ກິນແລ້ວພີ່ນ້ອງເອີຍ ເບິ່ງປົດປາກ່ອນ. ຈະສຸກແລ້ວ ບໍ່ໄຫວແລ້ວ ໜາວອີກແລ້ວ. ສາມບາດເດ້ ໜຶ່ງ ສອງ ແມ່ນແຫຼະ 3 ບາດຊື່ໆ ແຕ່ວ່າໄດ້ປາສ່ຳນີ້ ຫາໃຊ້ໄດ້. ໃຜບໍ່ເຄີຍເຫັນປາຂະໝາດເດີ ນີ້ເດີ ບ້ານຂ້ອຍເອີ້ນປາຂະໝາດ. ໂຕມັນຊິຍາວໆ ຈະຄືປາແກງເນາະ. ບ້ານພວກທ່ານເດເອີ້ນວ່າແນວໃດ? ນີ້ແຫຼະປາຂະໝາດ ເລີ່ມແລ້ວ ເລີ່ມອອກແລ້ວປາຂະໝາດນີ້. ນີ້ກໍປານ້ຳ ປາຈາດເນາະ ຫຼາຍ ຍັງບໍ່ໄດ້ປົດ ຕົວນີ້ໂຕປົດແລ້ວກໍມີພຸ້ນ. ມອງຮັດໂປ້ພີ່ນ້ອງເອີຍ ໄດ້ສ່ຳນີ້ແລ້ວ ພໍໄດ້ກິນ. ອັນນີ້ກໍ 3 ບາດຊື່ໆ ໄດ້ກວດ 3 ບາດ. ຖ້າວ່າກວດຫຼາຍບ່ອນນີ້ກໍ ຫ້ວຍ ເປັນກະຍັງພຸ້ນບໍ່ຈັກ ເປັນກະພາພຸ້ນເດີ. ປາເຂດນີ້ຍັງຫຼາຍພີ່ນ້ອງເອີຍ ພໍໄດ້ກິນ. ມະນາວແລ້ວນີ້ ເອົາ ນຸ່ງເສື້ອແລ້ວບັດນີ້ ປົດປາໄດ້ບັດນີ້ນະ. ຈະໄດ້ປົດປາ ເພາະວ່າບ່າວບ້ານນອກກະລືມອັນນັ້ນ ຖືຂາກ້ອງ ມັນກໍເລີຍຈັບເອົາເອງແດ່ ຈະປົດປາແດ່ ຈັບໂທລະສັບແດ່ ຊິຖ່າຍໃຫ້ບັນດາ FC ນະ ບັນດາ FC ເບິ່ງນຳກັນເນາະ ວ່າປາບ້ານເຮົາເນາະ ທຳມະຊາດ ເຂດຈຸດຊຸມພະບັງ ກຸ່ມພະບັງເນາະ. ພະບັງຊຽງຕູບ ທຳມະຊາດກໍງາມເດ້. ໂຕນີ້ກໍຄືກຸຕິພີ່ນ້ອງເອີຍ ເບິ່ງຄືກຸຕິຢູ່ໃນວັດເນາະ ເປັນໂງ່ນ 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 ເປັນໂງ່ນຫີນ ຢູ່ໃນພູເດີ. ອັນນີ້ສາຍພູພະບັງເດ້ ຄືກຸຕິເລີຍພີ່ນ້ອງເອີຍ ເດ້ ເປັນໂງ່ນ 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 ຄືກຸຕິຢູ່ໃນວັດນະ. ເຈດອກເຈດີຫັ້ນແຫຼະ ຄືເຈດີ ຄືກຸຕິເນາະ. ປາກໍ 2 ນິ້ວ 2 ນິ້ວນີ້ແຫຼະ ພໍດີປີ້ງກິນ. ເຊຍເດີເນາະ ເດາະນະ ພາສາບ້ານເຈົ້າ ລາວວ່າປານັ້ນ ປານ້ຳຄືກັນ ລາວວ່າ ປານ້ຳຄືກັນເດີ ມັນ ລັງມັນນ້ຳເດ້. ປາລັງເກາະກໍແມ່ນເນາະ ບາງບ້ານກໍເອີ້ນວ່າປາລັງເກາະ. ເອົາ ສຳລັບຄລິບນີ້ກໍຈົບສ່ຳນີ້ກ່ອນເດີ. ໃຜເຫັນຄລິບນີ້ແລ້ວກໍກົດໄລກົດແຊໃຫ້ແດ່ເດີ FC ທັງຫຼາຍເດີ. ອັນນີ້ແຫຼະທຳມະຊາດເນາະ ບ້ານເຮົາ. ຂໍຂອບໃຈ ຂໍອະນຸຍາດໄປປົດປາກ່ອນ ຫິວເຂົ້າແລ້ວ.